ເຈົ້າ ສະບາຍດີ. ມື້ນີ້ທາງທີມງານອອນລາຍໜັງສືພິມວຽງຈັນໃໝ່ ວຽງຈັນທຸລະກິດສັງຄົມຂອງພວກເຮົາ ກໍໄດ້ນຳພາທ່ານຜູ້ຊົມມາຕິດຕາມພາບບັນຍາກາດຂອງການຈັດກິດຈະກຳສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ວັນທີ 14 ມິຖຸນາ. ເຊິ່ງມື້ນີ້ນີ້ກໍຖືວ່າເປັນມື້ພິເສດອັນໜຶ່ງທີ່ວ່າ ນອກຈາກຈະມີມວນຊົນ ແລະກະພາກສ່ວນຕ່າງໆໃນທົ່ວສັງຄົມເນາະ ຮ່ວມກິດຈະກຳບໍລິຈາກເລືອດ ແລະກະຮ່ວມບໍລິຈາກເລືອດລະ ພິເສດກໍມີບັນດາສື່ມວນຊົນຈາກຂະແໜງການຕ່າງໆ ກໍໃຫ້ການຮ່ວມບໍລິຈາກເລືອດ. ມາຟັງຄວາມຄິດຄວາມເຫັນຂອງບັນດາສື່ມວນຊົນທີ່ເພິ່ນໄດ້ເຂົ້າຮ່ວມກິດຈະກຳໃນຄັ້ງນີ້ ວ່າມີຄວາມຮູ້ສຶກກັນຄືແນວໃດ? ສະບາຍດີ, ນາງ ພຸດທະສອນ ພຸດທະຈານ ມາຈາກໜັງສືພິມວຽງຈັນໃໝ່. ມື້ນີ້ດີໃຈແຫຼະທີ່ໄດ້ມາບໍລິຈາກເລືອດຊ່ອຍຊີວິດຄົນ. ເຮົາບໍ່ຮູ້ວ່າແມ່ນໃຜທີ່ເຮົາຈະບໍລິຈາກໄປຊ່ອຍ, ແຕ່ເຮົາກໍດີໃຈ ແລະ ພາກພູມໃຈຫຼາຍ. ຊື່ວິໄລວອນ ໄຊຍະຊ່າງເນາະ, ມາຈາກພາກສ່ວນໜັງສືພິມປະຊາຊົນ. ເຫັນວ່າສຸຂະພາບມີຄວາມພ້ອມແດ່ ແລ້ວກະຈຶ່ງວ່າມາບໍລິຈາກເລືອດຊ່ວຍເຫຼືອສັງຄົມໃນມື້ນີ້ເນາະ. ຂ້າພະເຈົ້າຊື່ ແນັກ ລະຄອນພວງພາລາ ເປັນພະນັກງານຢູ່ອົງການກາແດງແຫ່ງຊາດລາວເນາະ. ກະຮູ້ສຶກດີໃຈເນາະ ທີ່ໄດ້ ໂດຍສະເພາະກະການປະກອບສ່ວນວຽກງານເລືອດເນາະ. ນອກຈາກຈະມາເຮັດວຽກມະນຸດສະທຳແລ້ວ ເຮົາກະຍັງເຮັດໂດຍການບໍລິຈາກໂດຍຕົນເອງເນາະ. ນີ້ເປັນຮູ້ສຶກດີໃຈວ່າເລືອດຂອງເຮົານີ້ຈະຊ່ວຍຊີວິດຄົນອື່ນໆໄດ້. ໃນນາມເປັນຜູ້ໜຶ່ງທີ່ວ່າເຮັດໜ້າທີ່ສື່ສານມວນຊົນ ແລ້ວກະໃຫ້ການປຸກລະດົມຂົນຂວາຍວຽກງານການບໍລິຈາກເລືອດນີ້ ພວກເຮົາມີວິທີໃດໆທີ່ຈະຊ່ວຍໃນການປຸກລະດົມການບໍລິຈາກເລືອດໃນຄັ້ງນີ້? ສຳລັບໃນນາມເປັນສື່ມວນຊົນຜູ້ໜຶ່ງເນາະ ກໍຢາກຂໍເຊີນຊວນເນາະ ມວນຊົນລາວເນາະ ບໍ່ວ່າທັງພາຍໃນ ແລະ ຕ່າງປະເທດເນາະ ໂດຍສະເພາະຜູ້ທີ່ມີສຸຂະພາບແຂງແຮງເນາະ ຊ່ວຍໃນການບໍລິຈາກເລືອດ. ເຮົາບໍ່ຮູ້ວ່າຄົນເຈັບຈະເປັນຄົນພາຍໃນ ຫຼື ພາຍນອກເນາະ ແຕ່ລ້ວນແລ້ວແຕ່ຕ້ອງການເລືອດເນາະ. ສະນັ້ນແລ້ວເຮົາຄິດວ່າຄົນເຈັບທີ່ນອນຢູ່ໂຮງໝໍ ລ້ວນແລ້ວແຕ່ເປັນພີ່ນ້ອງຂອງເຮົາທັງນັ້ນ. ເພື່ອເຮັດໃຫ້ເຂົາເຈົ້າໄດ້ເລືອດນັ້ນ ເຮົາຕ້ອງຊ່ວຍໆກັນໃນການບໍລິຈາກເລືອດ. ໃຜແນະນຳຊື່ສຽງຮຽງນາມເດີເຈົ້າ ມາຈາກພາກສ່ວນໃດເຈົ້າ? ຊື່ກາເລຍ ຢາງ ມາຈາກມະຫາວິທະຍາໄລແຫ່ງຊາດ ຄະນະສຶກສາສາດ. ມີຄວາມຮູ້ສຶກແນວໃດທີ່ໄດ້ຮ່ວມບໍລິຈາກເລືອດໃນຄັ້ງນີ້? ຮູ້ສຶກຕື່ນເຕັ້ນນະ. ເປັນການບໍລິຈາກເລືອດຄັ້ງນີ້ຄັ້ງທີເທົ່າໃດແລ້ວເຈົ້າ? ຄັ້ງທຳອິດ. ຄັ້ງທຳອິດ. ໂດຍ. ແລະ ຈະມີການປະກອບສ່ວນໃນຄັ້ງຕໍ່ໄປບໍ່? ຖ້າມີໂອກາດກໍຈະປະກອບສ່ວນ. ຂອບໃຈຫຼາຍໆ. ມາຈາກສູນບັດທະນາຄານການຄ້າຕ່າງປະເທດ. ຊື່ ນົງໄຊ ວໍລະເດດ. ບໍລິຈາກເລືອດໃນຄັ້ງນີ້ເປັນຄັ້ງທີໃດ? ເປັນຄັ້ງທີສອງ. ມັນເປັນຄັ້ງທີສອງເລີຍ ຮູ້ສຶກວ່າຢາກຮ່ວມຊ່ວຍບໍລິຈາກ ຊ່ວຍບ້ານ ຊ່ວຍເມືອງເຮົາ ເພາະວ່າປັດຈຸບັນແມ່ນເລືອດຂາດແຄນຈຳນວນຫຼາຍ. ບໍລິຈາກຄັ້ງທີສອງແລ້ວນີ້ ຈະມີຄັ້ງຕໍ່ໆໄປບໍ່ນີ້? ໂດຍ ຖ້າວ່າຄົບກຳນົດໃນການບໍລິຈາກຄັ້ງຕໍ່ໄປ ກໍຖ້າມີພາກສ່ວນຫຍັງແຈ້ງການມາ ເຮົາກໍຈະພະຍາຍາມເຂົ້າຮ່ວມໃຫ້ໄດ້. ດາ ຈັນທະລາ ມາຈາກໂທລະພາບກອງທັບປະຊາຊົນລາວ. ອຸ້ຍ ມາຈາກກອງທັບຄືກັນ. ເຈົ້າ. ມີຄວາມຮູ້ສຶກແນວໃດ? ໂອ້ ດີໃຈ ດີໃຈ ແລ້ວກໍຕື່ນເຕັ້ນເນາະ ແຕ່ວ່າເທື່ອນີ້ກໍເປັນເທື່ອທີແປດແລ້ວ. ທີແປດແລ້ວ. ໂດຍ. ອຸ້ຍ ໃນນາມເປັນສື່ມວນຊົນນີ້ ມີການບໍລິຈາກ ແລະ ກໍມີການປຸກລະດົມໝູ່ເພື່ອນມາຮ່ວມບໍລິຈາກເລືອດຄືແນວໃດ? ໂອ້ ສ່ວນຫຼາຍຈະເປັນທາງສື່ອອນລາຍເນາະ ເຮົາຈະລົງທາງສື່ອອນລາຍໃຫ້ໝູ່ຄູ່ໄດ້ຮັບຮູ້ ແລ້ວກໍເຊີນຊວນໝູ່ຄູ່ມາບໍລິຈາກເລືອດນຳກັນເນາະ. ເຈົ້າ. ຂອບໃຈຫຼາຍໆ. ເຈົ້າ ຂອບໃຈ. ຂ້າພະເຈົ້າ ນາງ ຈັນດາວັນ ມາຈາກວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ. ຮູ້ສຶກຈັ່ງໃດມາຮ່ວມບໍລິຈາກເລືອດໃນຄັ້ງນີ້? ຕື່ນເຕັ້ນ ຄັ້ງແລກ. ຄັ້ງນີ້ບໍ່ເປັນຄັ້ງທຳອິດ ແລະ ຈະບໍ່ເປັນຄັ້ງສຸດທ້າຍຕິ? ບໍ່ ຈະມີຄັ້ງຕໍ່ໆໄປອີກ. ແລະ ນັ້ນກໍເປັນຄວາມຮູ້ສຶກຂອງບັນດາສື່ມວນຊົນທີ່ໄດ້ເຂົ້າຮ່ວມກິດຈະກຳໃນມື້ນີ້ ແລະ ກໍພ້ອມທັງໄດ້ປະກອບສ່ວນໃນການບໍລິຈາກເລືອດ ແລະ ຕົວທ່ານເອງເດ ໄດ້ມີການຮ່ວມບໍລິຈາກເລືອດຈັກຄັ້ງແລ້ວ ຫຼື ບໍ່ທັນໄດ້ບໍລິຈາກເລືອດ ກໍເລີ່ມແຕ່ມື້ນີ້ບໍ່ເສຍຫາຍ ມາຮ່ວມກັນບໍລິຈາກເລືອດ ເພື່ອຈະໄດ້ມີການປະກອບສ່ວນເພື່ອມະນຸດສະທຳ ແລະ ກໍເປັນການຊ່ວຍເຫຼືອສັງຄົມ. ມາຮ່ວມກັນບໍລິຈາກເລືອດພ້ອມກັນເລີຍ.